ປູກມັນຕົ້ນ ຖ້າວ່າເຮົາເຮັດຂັ້ນຕອນນີ້ບໍ່ໄດ້ນີ້ ມັນສາມາດຕັດສິນຜົນຜະລິດເຮົາໄດ້ເລີຍເນາະທຸກຄົນເນາະ. ກໍຄືຂັ້ນຕອນໃນການເສຍຫຍ້າເນາະ ຕອນປູກຕອນຫຍັງມັນກະເກີດງາມຢູ່ເນາະ ແຕ່ວ່າຖ້າວ່າເຮົາເອົາຫຍ້າບໍ່ໄດ້ ຈາກທີ່ວ່າເຮົາຊິໄດ້ມັນ 100% ເນາະ ຄວາມງາມຂອງມັນຫັ້ນນະ ເຮົາກໍຊິໄດ້ຢູ່ປະມານ 30 ຫຼື 40% ເນາະ ຖ້າວ່າເຮົາເອົາຫຍ້າບໍ່ໄດ້ ກໍຄືຫຍ້າມັນຊິຖ້ວມມັນ ແລ້ວກໍເຮັດໃຫ້ມັນເຮົາຫົວບໍ່ງາມ ແລ້ວກໍລຳບໍ່ງາມເນາະທຸກຄົນເນາະ ຫົວບໍ່ງາມ ຫົວບໍ່ໃຫຍ່ເນາະທຸກຄົນ. ຄວາມວ່າຫຍ້າໜາແຮງເນາະ ໃນສວນມັນເຮົາ ກ່ອນສີດຄວາມຍາວຂອງໜ້າກໍຊິປະມານນີ້ເລີຍທຸກຄົນ. ຫຼັງຈາກທີ່ສີດໄປ 1 ຊົ່ວໂມງ 2 ຊົ່ວໂມງເນາະ ກໍຊິເຫຼືອງປະມານນີ້ເລີຍທຸກຄົນ ເຫຼືອງແລ້ວກໍຄ່ອຍຍຸບໄປແນວນີ້ເລີຍທຸກຄົນ. ໂຕນີ້ແມ່ນເຮົາເອົາເກືອສີດເນາະ ຫຍ້າໜາມ ຫຍ້າໜາມກໍຍຸບໄປເລີຍ ຫ່ຽວໄປເລີຍ. ແຕ່ວ່າຄັນວ່າຖືກໃບມັນກໍ ໃບມັນກໍຫ່ຽວກໍແຫ້ງໄໝ້ໄປຄືກັນເນາະ ແຕ່ວ່າບໍ່ເປັນຫຍັງເນາະ ມັນບໍ່ຕາຍ ຄັນວ່າບໍ່ຖືກຍອດມັນຫຼາຍ. ສ່ວນວ່າໂຕນີ້ແມ່ນສີດໄປໄດ້ 1 ມື້ເນາະທຸກຄົນເນາະ ກໍຄືບ່ອນທີ່ວ່າມັນບໍ່ມີມັນເນາະ ເຮົາມາສີດ ເພາະວ່າເຮົາສັກເຂົ້າໃສ່. ຊາວສວນມັນຫຼາຍໆຄົນຕົກໝ້າຕາຍຢູ່ຂັ້ນຕອນໂຕນີ້ເລີຍເນາະ ກໍຄືຕອນປູກກະມັນກະງາມເນາະ ບາງຄົນກໍເອົາຫຍ້າບໍ່ໄດ້ ຫຼືວ່າເສຍຫຍ້າບໍ່ໄດ້ເນາະ ກໍເຮັດໃຫ້ຜົນຜະລິດເຮົາຫຼຸດລົງ ຈາກທີ່ເຮົາຊິໄດ້ເຕັມ 100 ເນາະ ກໍຫຼຸດລົງເຫຼືອ 30-40% ພຸ້ນແຫຼະທຸກຄົນ ຖ້າວ່າຫຍ້າຫຼາຍເນາະ ຫຍ້າຖ້ວມ. ນີ້ເປັນຫຍ້າໜາມນີ້ກໍຍັງວ່າບໍ່ໜັກປານໃດເນາະ ຖ້າເປັນຫຍ້າຈະຫຼວດ ຫຼືວ່າຫຍ້າຄອມມູນິດເນາະ ພາສາໄທເພິ່ນເອີ້ນຫຍ້າຄອມມູນິດ ຖ້າວ່າຫຍ້າໂຕນັ້ນຖ້ວມແຮງແລ້ວເລີຍທຸກຄົນ ຫົວມັນກໍຊິບໍ່ໄດ້ ລຳມັນກໍຊິບໍ່ໄດ້ທຸກຄົນ ຈາກທີ່ວ່າເຮົາຊິໄດ້ 100% ກໍເລີຍກາຍມາເປັນ 30% ຫຼື 40% ເນາະ ກໍຊິປະມານນັ້ນທຸກຄົນ.